ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທຸກໆທ່ານ ສະບາຍດີເດີ ສະບາຍດີ. ຍິນດີຕ້ອນຮັບຊ່ອງບ່າວເດັ່ນ Channel ຄືເກົ່າຄືເດີມ. ມື້ນີ້ນ້ອງເດີມປ້າກັບພີ່ສາວຂອງປ້າກະຊິໄປຫາໜໍ່ໄມ້ຢູ່ຕິດເຂື່ອນ ຊິໄດ້ຫຼືບໍ່ໄດ້ກະໄປເບິ່ງໄປຊົມກັນເດີພໍ່ແມ່ພີ່ນ້ອງ ເບິດສຸຜູ້ສຸຄົນ. ນ້ອງເດີມກະມີເຄື່ອງ ມີໝວກ ມີຄັນຮົ່ມ. ຖ່າຍໃຫ້ກູກວຍ. ສະບາຍດີເດີປ້າ. ສະບາຍດີ ເດີ. ໄປສາມຄົນ. ປ້ານ້ອງເດີມກໍຈະຕິດລົດ ສະຕາດລົດຊິກໍ. ໄປເບິ່ງໄປຊົມນຳກັນເດີ ບັດຮອດ. ຕອນນີ້ກໍເວລາ 12 ໂມງ ກິນເຂົ້າທ່ຽງໄປທີ່ຮຽບຮ້ອຍ ເຮົາກໍໄປຫາໜໍ່ໄມ້ ໄປສາມຄົນ. ປ້າ ຮອດຝົນຕົກກໍມາ. ໂອ້ ຕາຍຫຼອດເບິ່ງ. ມີອຸປະກອນປະລໍ ຕຸກນ້ຳ ຕຸກໃນ. ຕອນນີ້ເຮົາກໍກຳລັງເດີນທາງ ຕອນນີ້ເຮົາກໍກຳລັງມາຮອດເຂື່ອນ ແລ້ວກໍປະລົດຢູ່ພຸ້ນ ເຮົາກໍຍ່າງໄປຫາໜໍ່ໄມ້. ດູບັນຍາກາດຍາມທ່ຽງເດີຈ້າ. ຕອນນີ້ກະຝົນເຊົາຕົກແລ້ວ. ຝົນເຊົາຕົກແລ້ວ ເຮົາກະໄປຫາໜໍ່ໄມ້ຕໍ່ ເພາະວ່າຕອນເຊົ້າຝົນຕົກເບິດມື້ເບິດຄືນ. ດີ 12 ໂມງ ຝົນກະເຊົາຕົກ ເຮົາກະໄປຫາໜໍ່ໄມ້ ໄປສາມຄົນ. ແຕ່ວ່າປ້າກັບພີ່ສາວປ້າໄປແລ້ວ ຍັງແຕ່ນ້ອງເດີມເດີຈ້າ. ນີ້ກໍຈະເປັນວິວນະຄະ ນ້ອງເດີມກໍຈະເດີນຂຶ້ນ ນ້ຳໃຫຍ່ມາກ ກວ້າງອີ່ຫຼີ ເພາະວ່າຝົນຕົກຄູ່ມື້ຄູ່ມື້ ນ້ຳກະເລີຍຂຶ້ນວ່າຊັ້ນ. ຝົນຕົກຄູ່ມື້ຄູ່ມື້ ນ້ຳກະຂຶ້ນ ນ້ຳມັນໃຫຍ່ແຮງ. ອັນນີ້ກະນ້ຳຍັງບໍ່ໃຫຍ່ປານໃດ. ຖ້າວ່ານ້ຳມັນໃຫຍ່ ນ້ຳກໍຈະຂຶ້ນ ບ່ອນເຂົາປິດເປີດນ້ຳ. ນ້ຳໝອກລົງ. ເວົ້າຫຼາຍ ນ້ອງເດີມກະຊິໄປ ຕໍ່ ຊິເດີນທາງຕໍ່ເນາະ ພໍ່ແມ່ພີ່ນ້ອງ ບໍ່ເວົ້າຫຼາຍຈັກໜ້ອຍ ຕ້ອງດື່ມກັບປ້າ ຊິບໍ່ໄດ້ໜໍ່ໄມ້ ເຮົາກະຊິເດີນ ເພາະວ່າປ້າ ພີ່ສາວຈະຖ້າດົນ. ເຮົາກະຍ່າງໄປ ຈັບກ້ອງບໍ່ນິ່ງກໍຂໍໂທດຂໍອະໄພນຳເດີ ເຮົາກະຍ່າງ ຍ່າງແຕ່ພຸ້ນ ຄ່ອຍເອົາຕ້ອງລ່ອງພຸ້ນ ສວນ ບໍ່ແມ່ນສວນ ກົກໜໍ່ໄມ້ ຈະເປັນລຸ່ມໆ ແບບນີ້ນະຄະ. ລຸ່ມກະຊິລ່ອງ ທາງມັນຍາກແດ່ໜ້ອຍໜຶ່ງ ລຸ່ມກະຊິຢຸດຖ່າຍກ່ອນ ເພາະວ່າຊິເດີນທາງລ່ອງ ເພາະວ່າທາງມັນຍາກ ຄ່ອຍ ນ້ອງດື່ມກະລ່ອງນະ ນ້ອງດື່ມກະລ່ອງມາຮອດນີ້ເປັນທີ່ຮຽບຮ້ອຍ ຢາກະຢູ່ເທິງລ່ອງມາ ເຮົາຕ້ອງຂ້າມແມ່ນ້ຳກ່ອນທີ່ຈະມາຮອດທີ່ສວນ ຮະ. ອຸ້ຍ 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 ພີ່ນ້ອງເອີຍ ເກີບນ້ອງດື່ມຂາດ ນ້ຳເຂົ້າ. ເຮົາຕ້ອງຂ້າມແມ່ນ້ຳ ກ່ອນຈະໄປຮອດ. ນີ້ກໍຈະເປັນແມ່ນ້ຳ ຕອນນັ້ນນ້ອງດື່ມກັບປ້າກະເຄີຍໄປຕຶກເບັດຢູ່ນີ້ຕະຫຼອດ ຕະຫຼອດ. ແຕ່ດຽວນີ້ບໍ່ຄ່ອຍໄດ້ໄປຕຶກເບັດ ເພາະວ່າຄາວຽກ. ໜໍ່ໄມ້ກໍຈະເປັນເທິງ ຟ້າຈະມືດຄຶ້ມ ຝົນກໍຈະຕົກແຫຼະ. ເຮົາກໍມາຮອດຈຸດໜໍ່ໄມ້ແລ້ວ ເອີຍ ມາ. ກະຫັກໜໍ່ໄມ້ຫຼາຍອີ່ຫຼີ. ໄດ້ຕຽມກະທ່ອງແລ້ວ ຊິຍັດໃສ່ກະທ່ອງຕໍ່ ນີ້. ເມືອຕົ້ມຕອນແລງ. ອາຫານຕອນແລງ ກະເປົາ ກະໂຫຼໃຫຍ່. ໄດ້ໜໍ່ໄມ້ເຕັມກະເປົາເປັນທີ່ຮຽບຮ້ອຍ. ເຮົາຊິໄປຫາຕໍ່ແຖວໃໝ່ ຫຼືຊິເດີນທາງກັບບ້ານກະບໍ່ຮູ້ຄືກັນ. ຟັງປ້າເວົ້າແບບໃດ ເຮົາກະເຮັດນັ້ນ. ຖ້າປ້າບອກວ່າເຮົາໄປຫາບ່ອນໃໝ່ ເຮົາກະໄປຫາ. ຖ້າປ້າບອກເມືອບ້ານກະເມືອບ້ານເດີຈ້າ. ຖ້າຟັງປ້າເພິ່ນມາ. ຊິລ້າງໜໍ່ໄມ້ຕໍ່. ເມື່ອຮອດເຮືອນເຮົາກໍຊິລ້າງໃຫ້ມັນສະອາດອີກເທື່ອໜຶ່ງ ຊິແກະເປືອກໜໍ່ໄມ້ຕໍ່. ຈົ່ງໄວ້ແບບນີ້. ລືມຊິຂໍຢຸດກ້ອງກ່ອນເນາະ ພໍ່ແມ່ພີ່ນ້ອງ ລືມຊິປອກອອກ. ປາກຍັງບໍ່ທັນໄດ້ມາແຕ່ຫາໜໍ່ໄມ້ ແຕ່ນ້ອງດື່ມອອກມາແຕ່ບ່ອນຫາໜໍ່ໄມ້. ຕອນນີ້ຝົນກະກຳລັງຊິຕົກ ເຮົາກະຊິເດີນທາງກັບແລ້ວເນາະ ພໍ່ແມ່ພີ່ນ້ອງ. ກະຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນທຸກໆທ່ານ ແລະ FC ທຸກໆທ່ານ ທີ່ເອັນດູຮັກແພງຄລິບນ້ອງດື່ມແຕ່ຕົ້ນຈົນຈົບ ແລະ ບໍ່ຂ້າມໂຄສະນາ. ກໍຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນຄວາມສຳເລັດ ໃຫ້ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາເດີ. ສາທຸ. ຫາກນ້ອງດື່ມເວົ້າຜິດພາດປະການໃດກໍຂໍໂທດຂໍອະໄພ. ຫາກອັນໃດນ້ອງດື່ມເຮັດໃຫ້ແມ່ພໍ່ FC ທຸກຄົນບໍ່ສະບາຍໃຈ ກໍສາມາດຕຳໜິນ້ອງດື່ມໄດ້ເດີ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີ. ເຈີ EP ໜ້າ ບາຍບາຍ.